ຜ່ານເລື່ອງສັ້ນ, ເຊິ່ງຈະເປັນຈັ່ງໃດ ຕິດຕາມຮັບຊົມນຳກັນເລີຍ. ໂດຍ ແລະ ກ່ອນທີ່ວ່າຈະໄປເບິ່ງເລື່ອງສັ້ນນັ້ນ ຈະມາອະທິບາຍຄວາມໝາຍຂອງຄວາມສ່ຽງດ້ານຄວາມປອດໄພໃຫ້ຟັງຄ່າວໆ. ເຊິ່ງຄວາມສ່ຽງດ້ານຄວາມປອດໄພນີ້ກໍໝາຍເຖິງຄວາມສ່ຽງດ້ານການໂຈລະກຳ, ຍ້ອນວ່າສະຖາບັນມີການເຄື່ອນໄຫວທຸລະກຳຢ່າງເປັນປົກກະຕິ, ເຊິ່ງກິດຈະກຳນີ້ຈະເຮັດໃຫ້ເກີດມີຄວາມສ່ຽງຖືກໂຈລະກຳ ຫຼືວ່າສໍ້ໂກງໄດ້. ສະຖານະການນີ້ຈະຮ້າຍແຮງຂຶ້ນເລື້ອຍໆ ຖ້າຫາກວ່າສະຖາບັນຍັງເຄື່ອນໄຫວຢູ່ໃນສະພາບແວດລ້ອມທີ່ມີອາຊະຍາກຳຫຼາຍ ຫຼື ພາຍໃນສະຖານທີ່ທີ່ບໍ່ປອດໄພ ແລະ ຍ້ອນຄວາມທຸກຍາກ ແລະ ມີສິ່ງຫຼໍ່ໃຈເປັນຢ່າງສູງ. ດັ່ງນັ້ນ, ພວກເຮົາຈຶ່ງເຮັດເລື່ອງສັ້ນນີ້ຂຶ້ນມາ, ເຊິ່ງໃຫ້ເຂົ້າໃຈໄດ້ງ່າຍ, ເຊິ່ງຈະເປັນຈັ່ງໃດນັ້ນ ໄປຮັບຊົມພ້ອມກັນເລີຍ. ສະບາຍດີ ສະຖາບັນ ຍິນດີຕ້ອນຮັບ ມີຫຍັງໃຫ້ຊ່ວຍບໍ່? ມາຝາກເງິນ. ໂດຍ ຂໍປຶ້ມບັນຊີເດີ. ຂຽນໃບມອບເງິນເດີ. ຈຳນວນ 500,000 ກີບເນາະ. ໂດຍ. ໄດ້ແລ້ວເນາະ ຂອບໃຈເດີ ຂອບໃຈ. ໜ້າມາເຈີໃໝ່. ໂດຍ. ສະບາຍດີ ສະຖາບັນເຄມີ ຍິນດີຕ້ອນຮັບ ມີຫຍັງໃຫ້ຊ່ວຍບໍ່? ມາຝາກເງິນ. ໂດຍ ຂໍປຶ້ມບັນຊີເດີ. ຄົນຄ່າຂຽນ. ຈຳນວນເງິນ 1 ລ້ານກີບເນາະ. ຄືຊິໄດ້ລູກຄ້າຫຼາຍເນາະ. ເອົາເງິນມາດຽວນີ້ ໄວໆ ອີນ້ອຍມັນກໍມາ. ມຶງເອົາໝົດກະເປົາມຶງມານະ. ໝົດແລ້ວຫວາ? ໝົດແລ້ວ. ສູຢ່າຕຸກຕິກເດີ ສູຢ່າຕຸກຕິກ. ສາວ ເຮັດຈັ່ງໃດກະເປົາເງິນຂ້ອຍ? ແປັບໜຶ່ງນະສາວ. ຫົວໜ້າ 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 ໂຈນ ໂຈນ! ເປັນຫຍັງ ເປັນຫຍັງ? ມີໂຈນເຂົ້າມາ. ໂອ້ຍ ດຽວໂທຫາຕຳຫຼວດເລີຍ ໂທຫາຕຳຫຼວດ. ເຮັດຈັ່ງໃດລະ? ລູກຄ້າໄປນຳ ກະເປົາໄປນຳ. ຂ້ອຍຢູ່ຫັ້ນ ເຮັດຈັ່ງໃດ? ຮັລໂຫຼ. ເຈົ້າ ແລະ ວິດີໂອທີ່ຮັບຊົມໄປນັ້ນເນາະ ສື່ໃຫ້ເຫັນເຖິງຄວາມປອດໄພຂອງສະຖາບັນ ເຊິ່ງຂາດໄດ້ດັ່ງນີ້ຄື ອັນທີໜຶ່ງຄື ການປ່ອຍໃຫ້ຜູ້ຍິງເນາະ ພະນັກງານຍິງຢູ່ໜ້າເຄົາເຕີຄົນດຽວ ເຊິ່ງເຮັດໃຫ້ເກີດຄວາມສ່ຽງຫຼາຍຂຶ້ນ. ອັນທີສອງມາກໍຄືບໍ່ມີພະນັກງານ ລປພ ທີ່ວ່າຈະຮັກສາຄວາມປອດໄພ ແລະ ອັນທີສາມກໍຄືລະບົບແຈ້ງເຕືອນ ບໍ່ວ່າຈະເປັນປະຕູລັອກອັດຕະໂນມັດເນາະ ກ້ອງວົງຈອນປິດຕ່າງໆ ອັນນີ້ຖືວ່າສະຖາບັນບໍ່ມີ ເຊິ່ງເຮັດໃຫ້ເກີດເຫດດັ່ງກ່າວໄດ້ງ່າຍ. ສະຖາບັນການເງິນຈຸລະພາກແຫ່ງໜຶ່ງ ກ່ອນທີ່ຈະເຮັດທຸລະກຳທາງດ້ານການເງິນ ແນ່ນອນຄວາມປອດໄພຕ້ອງມາກ່ອນ. ບໍ່ວ່າຈະເປັນຕຶກອາຄານ, ສະຖານທີ່ ຫຼືວ່າຄວາມວ່ອງໄວ ແລະ ທັນສະໄໝທາງດ້ານເທັກໂນໂລຊີ ເພື່ອປ້ອງກັນ ແລະ ຮັບມືຈາກບັນຫາດັ່ງກ່າວທີ່ເກີດຂຶ້ນ. ນີ້ກໍຄືການຮັບມື ແລະ ການແກ້ໄຂບັນຫາຂອງສະຖາບັນດັ່ງກ່າວທີ່ກ່ຽວກັບສະຖານະການທີ່ເກີດຂຶ້ນນັ້ນ. ຫວັງວ່າວິດີໂອຂອງພວກເຮົາທີ່ນຳສະເໜີໄປ ຈະໄດ້ເຮັດໃຫ້ນ້ອງໆ ແລະ ໝູ່ເພື່ອນທຸກຄົນໄດ້ຄວາມຮູ້ ແລະ ຄວາມບົກເພີນຫຼາຍຢ່າງ ແລະ ສິ່ງໃດທີ່ພວກເຮົາໄດ້ກະທຳຜິດພາດໄປ ກໍຕ້ອງຂໍໂທດຂໍອະໄພ. ສຸດທ້າຍນີ້ ພວກເຮົາຕ້ອງຂໍກ່າວຄຳວ່າ ຂໍຂອບໃຈ. ສະບາຍດີ ສະຖາບັນເຄມີ ຍິນດີຕ້ອນຮັບ ມີຫຍັງໃຫ້ຊ່ວຍບໍ່? ມາຝາກເງິນ. ໂດຍ ຂໍ ຈະບໍ່ມີລະບົບປ້ອງກັນພະນັກງານ. ເອີຍ ແລ້ວ ເອົາ ມີໂຈນປຸ້ນກະເປົາເງິນ. ເອົ້າ ເກີດຫຍັງຂຶ້ນ? ເອົາມາ ມຶງບອກ ເອົາມາ ມາ ມັນຈະເຂົ້າໄງ.